ພີ່ນ້ອງເອີຍ. ເປີດພາບມາບາດນີ້ ປາດໂທ້ ມືດຄ່ຳ ຫຼັງຈາກມາແຕ່ທຳບຸນທຳທານພີ່ນ້ອງເນາະ. ໃກ້ເຮັດຢູ່ເຮັດກິນແລ້ວກັບລູກສາວບາດ ພີ່ນ້ອງເອີຍ. ລູກສາວເພິ່ນກໍຕຳ ແຈ່ວ ຕຳບັກເຜັດ ຊິເອາະ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີ ປ້າອາ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງເໝິດສູ່ສູ່ຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ຫຼານນ້ອງຕາເດີ. ໂດຍ ພີ່ນ້ອງເອີຍ ເຮັດຢູ່ເຮັດກິນກ່ອນບາດນີ້. ນີ້ຂອງກິນ ຂອງກິນ ເປັນຕາແຊບ. ໄດ້ປາ ໄດ້ກະປູ ໄດ້ອີກຸ້ງ ພີ່ນ້ອງເອີຍເນາະ. ທາງຊາວນິດເພິ່ນ ພີ່ນ້ອງເອີຍເນາະ. ເອົາ ຈັບກ້ອງເດ້ ພໍຊິນີ້ກ່ອນ. ຢູ່ປະເທດລາວຍັງມີແຕ່ກຸ້ງໄດ໋ເນາະ. ຊາວນິດເພິ່ນຝາກ ພີ່ນ້ອງເອີຍເນາະ ກັບແມ່ເພິ່ນໄປສອນ ພີ່ນ້ອງເອີຍເນາະ. ໄປສອນໄປຫຍັງນັ້ນແຫຼະ ຫາຢູ່ຫາກິນເພິ່ນ ແບບຕຳ ໄປເບິ່ງເຫັນຢູ່ໃນຊ່ອງຊາວນິດ ພີ່ນ້ອງເອີຍເນາະ. ຊາວນິດເພິ່ນຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ປາອີໂລນ ແລ້ວກໍປາອີໂລນກັບອີກຸ້ງ ນີ້ລະງັບ ນີ້ແມງລະງັບ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ວັດວາອາຮາມ ພີ່ນ້ອງເອີຍເນາະ. ນີ້ເພິ່ນໃຫ້ແຕ່ພຸ້ນແຫຼະ ແຕ່ວານນີ້ ພີ່ນ້ອງເອີຍເນາະ. ບ່າວນົງໃຫ້ວານນີ້ແຫຼະ ແຕ່ບ່າວນົງກະບໍ່ໄດ້ເຮັດ ພີ່ນ້ອງເນາະ. ຕ້ອງໄດ້ໄປສົ່ງທາງນ້ອງສາວ ພີ່ນ້ອງເນາະ. ອຸກ ບ່າວນົງຕອນນີ້ກະອຸກ ພີ່ນ້ອງເນາະ. ນ້ອງສາວເພິ່ນທີ່ລົດປີ້ນນັ້ນແຫຼະ ພີ່ນ້ອງເນາະ. ສະໝອງຍັງກະທົບກະເທືອນ ພີ່ນ້ອງເນາະ. ຊິໄປເອກອກເອໂກ ໄປສ່ອງໄຟກໍບໍ່ມີເງິນ ພີ່ນ້ອງເນາະ. ທາງບ່າວນົງກະບໍ່ມີເງິນມີຄຳ ພີ່ນ້ອງເອີຍ. ເລີຍວ່າມື້ນີ້ໄປສັກຢູກສັກຢາ ພີ່ນ້ອງເນາະ. ທາງນ້ອງກໍມັນຊິມີເງິນ ເພິ່ນກໍຫາເຊົ້າກິນຄ່ຳ ພີ່ນ້ອງເນາະ. ບ່າວນົງກໍບໍ່ມີຄືກັນ ແຕ່ເຮັດຈັ່ງໃດນ້ອງນຸ່ງເຈັບ ບ່າວນົງກໍຕ້ອງໄດ້ຊ່ອຍ ພີ່ນ້ອງເອີຍເນາະ. ຊ່ອຍສ່ຳຊ່ອຍໄດ້ ພີ່ນ້ອງເອີຍເນາະ. ຊິໄປໂຮງໝໍໃຫຍ່ ໂຮງໝໍເຕ ບ່າວນົງກໍບໍ່ມີເງິນ ພີ່ນ້ອງເອີຍເນາະ. ແຕ່ວ່າທາງແພດໝໍເພິ່ນກໍວ່າ ເພິ່ນວ່າພັກຟື້ນ ພີ່ນ້ອງເນາະ. ຫາກິນຢູກກິນຢາເພິ່ນກ່ອນ ພີ່ນ້ອງເອີຍເນາະ. ກະປູ ກະປູກໍບັກຫຼາຍ. ພັກຟື້ນແລ້ວ ພໍເດືອນໜຶ່ງ ພີ່ນ້ອງ ບໍ່ໄດ້ກິນຢານະ. ແລ້ວນີ້ບັດເພິ່ນອາການກຳເລີດຂຶ້ນ ກຳເລີດຂຶ້ນ ເພິ່ນວ່າກຳເລີດຂຶ້ນກະຕອນເພິ່ນໄປເຮັດອັນນັ້ນ ພີ່ນ້ອງເອີຍເນາະ. ເພິ່ນໄປໂຈມມັນ ພີ່ນ້ອງເອີຍເນາະ. ຜ່ານມັນນັ້ນແຫຼະ ເພິ່ນຢາກຊ່ອຍແມ່ ພີ່ນ້ອງເອີຍເນາະ. ແຕ່ພຸ້ນຕິເວີຍ ບໍ່ເຫັນໜ້າພໍ່ຊ້ຳ ເຫັນແຕ່ໜ້າອີກຸ້ງນະ. ເຫັນຢູ່ບໍ່ໜ້າພໍ່? ເຫັນ. ເຫັນເຢີ ພະ ປ້າບອກຕິ ໄດ້ຢູ່. ກໍເລີຍວ່າອາການຂຶ້ນ ພີ່ນ້ອງເອີຍເນາະ. ວິນຫົວ ແລ້ວກະວິນຫົວນະ ວິນໂຕວິນຫົວ ພີ່ນ້ອງເອີຍເນາະ. ແບບມັນເປັນອຶກໆຢູ່ນີ້ນະ ແບບວິນຫົວອຶກໆເລີຍ ແຕ່ວ່າບໍ່ໄດ້ປວດຮາກເລີຍເນາະ. ຖາມແພດຖາມໝໍເພິ່ນວ່າ ເຫັນຢູ່ບໍ່? ເຫັນ. ລາຍຕາບໍ່ຈັກ ດວງຕາ ຂ້ອຍຢູ່ນີ້ຕຳແຈ່ວ ເພາະວ່າຕ້ອງໄດ້ ເພິ່ນວ່າເພິ່ນເຮັດນັ້ນແຫຼະ ມັນຂຶ້ນ ມັນຂຶ້ນເນາະ. ແຕ່ວ່າຖາມແພດຖາມໝໍເພິ່ນວ່າ ບໍ່ໄດ້ ເພາະມັນເລີຍແລ້ວ ເພິ່ນວ່າ ໄປເອໂກກໍມັນເລີຍແລ້ວ ມັນເດືອນໜຶ່ງແລ້ວ ພີ່ນ້ອງເນາະ. ມັນເກີນ ກໍເລີຍກິນຢູ່ກິນຢາເອົາ. ມີທາງແມ່ເພິ່ນຢູ່ທາງຝັ່ງໄທເນາະ ເພິ່ນກໍເປັນຢູ່ຊຽງໃໝ່ ເພິ່ນກໍເຄີຍຊ່ອຍເຫຼືອທາງນ້ອງ ຄອບຄົວນ້ອງສາລີແຫຼະ ພີ່ນ້ອງເນາະ. ທາງແມ່ ຊື່ເພິ່ນກະ ເພິ່ນບໍ່ໄດ້ບອກຊື່ສຽງຮຽງນາມ ພີ່ນ້ອງເນາະ. ເພິ່ນເປັນຄູສອນ ເພິ່ນວ່າ ແຕ່ດຽວນີ້ເພິ່ນນັ້ນແລ້ວ ປົດກະສຽນ ພີ່ນ້ອງເນາະ. ເພິ່ນຢູ່ຊຽງໃໝ່ ພີ່ນ້ອງເນາະ. ແມ່ເພິ່ນກໍຈະເບິ່ງຢູ່ ພີ່ນ້ອງເນາະ. ພິ່ນກໍຝາກເງິນມາໃຫ້ທາງບ່າວນົງ ເອີ້ນວ່າຄ່າຢູກຄ່າຢາໃຫ້ທາງນ້ອງນັ້ນແຫຼະ ນ້ອງສາວບ່າວນົງເນາະ 1000 ບາດ ສົ່ງມາກໍ 600,000 ເນາະ 600,000 ກີບ ເພິ່ນສົ່ງມາ ນະ ພໍໄປປິ່ນໄປປົວ ເພິ່ນວ່າ ໃຫ້ທາງນ້ອງສາວແຫຼະ ເພິ່ນວ່າ ພີ່ນ້ອງເອີຍເນາະ. ບ່າວນົງກໍຂໍຂອບໃຈທາງແມ່ເດີ ທີ່ຝາກເງິນມາໃຫ້ທາງປິ່ນປົວ ເອີ້ນວ່າຊ່ອຍທາງບ່າວນົງເນາະ. ບ່າວນົງກໍບໍ່ໄດ້ມີເງິນມີຄຳເນາະ ເພິ່ນກໍໃຫ້ທາງບ່າວນົງນີ້ແຫຼະ ເພິ່ນໃຫ້ມາໃຊ້ຈ່າຍ ພີ່ນ້ອງເອີຍເນາະ. ແຕ່ບ່າວນົງເຫັນທາງນ້ອງສາວເພິ່ນວ່າເຈັບເປັນອຸ່ນໆເນາະ ກໍເລີຍເອົາເງິນຈຳນວນນັ້ນໃຫ້ເພິ່ນໄປຮັກສາ ພີ່ນ້ອງເອີຍເນາະ. ກໍພໍໄດ້ໃຫ້ທາງແມ່ເພິ່ນໄດ້ບຸນກຸສົນເນາະ ກໍຂໍໃຫ້ທາງແມ່ ບຸນກຸສົນນີ້ອັນໃຫຍ່ຫຼວງທີ່ປົວທາງນ້ອງສາວຜູ້ຂ້າ ກໍຂໍໃຫ້ທາງແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີແມ່ເດີເນາະ. ສຸຂະພາບຮ່າງກາຍແຂງແຮງ ຢູ່ນຳລູກນຳຫຼານແບບນີ້ຕະຫຼອດໄປ ສູ່ວ່າ ເອີ້ນວ່າສຸຂະພາບຮ່າງກາຍຂອງຄອບຂອງຄົວເດີແມ່ເດີເນາະ. ເພິ່ນກໍຊ່ອຍຫຼາຍເນາະ ທາງບ່າວນົງກໍເທື່ອລະພັນ ສອງພັນເນາະ ແຕ່ນີ້ດົນໆເທື່ອໜຶ່ງ ເພິ່ນຊ່ອຍບ່າວນົງ ເພິ່ນກະສຽນແລ້ວ ເພິ່ນບໍ່ໄດ້ທຳງານ ເພິ່ນວ່າເນາະ ແຕ່ມີຈິດໃຈເພິ່ນຢາກຊ່ອຍ ບ່າວນົງກໍເລີຍວ່າ ເພິ່ນຊ່ອຍບ່າວນົງເນາະ ບ່າວນົງກໍເລີຍຊ່ອຍທາງນ້ອງສາວເງິນ 1000 ບາດ ເພື່ອໃຫ້ສົ່ງໃຫ້ເຊົາທາງນ້ອງເພິ່ນເນາະ ເຖິງວ່າຄ່າຢູກຄ່າຢາແຫຼະ ກໍຂໍຂອບໃຈທາງແມ່ຫຼາຍເດີແມ່ເດີເນາະ ບຸນຄ້ຳນຳຊູທີ່ໄດ້ເຮັດບຸນກຸສົນ ຊ່ວຍເຫຼືອທັງລູກທັງຫຼານ ໂດຍ ສາທຸ ຢູ່ດີມີແຮງ ທາງແມ່ ໂດຍ. ກໍເລີຍວ່າແນວນັ້ນ ພີ່ນ້ອງເອີຍເນາະ ບ່າວນົງກໍອຸກໃຈ ເຮັດຈັ່ງໃດ ຊ່ອຍນ້ອງຢູ່ເຕັມທີ່ເນາະ ປິ່ນປົວ ຂີ່ລົດປີນຕອນນັ້ນ ພີ່ນ້ອງເອີຍເນາະ. ຄົນອື່ນກໍບໍ່ໄດ້ເຈັບປານໃດ ພີ່ນ້ອງເນາະ ເຈັບຢູ່ກໍເຂົາກໍເຈັບບໍ່ໄດ້ກະທົບໃສ່ສະໝອງ ພີ່ນ້ອງເນາະ ແຕ່ວ່ານ້ອງສາວບ່າວນົງກະທົບໃສ່ສະໝອງມັນຮຸນແຮງ ພີ່ນ້ອງເນາະ ຮຸນແຮງແຫຼະ ກໍເລີຍວ່າບໍ່ໄດ້ປົວ ເອີ້ນວ່າຕອນໃໝ່ໆແລກໆຫັ້ນແຫຼະ ບໍ່ມີເງິນ ພີ່ນ້ອງເນາະ ຊ່ວງນັ້ນກະ ຊ່ວງນີ້ມີບໍ່ ກະບໍ່ມີ ພີ່ນ້ອງເນາະ ເຈັບແລ້ວກະໄປຫັ້ນນະ ຄືຕົ້ນນ້ອງ ເພາະວ່ານ້ອງກະໄດ້ເຮັດເຮືອນເຮັດຊານໝົດ ພີ່ນ້ອງເນາະ ເຮັດເຮືອນກະບໍ່ແມ່ນວ່າຊິມີເງິນຄືໝູ່ ພີ່ນ້ອງເນາະ ບ່າວນົງກະເຮັດຢູທູບນີ້ແຫຼະ ພີ່ນ້ອງເອີຍ ເຮັດຢູ່ຊ່ອງຢູທູບນີ້ແຫຼະ ໄດ້ລາຍໄດ້ກະຄືໃນນີ້ແຫຼະ ເກັບເປັນອຸ່ນໆ ພີ່ນ້ອງເນາະ ແບ່ງຫັ້ນແບ່ງນີ້ ແບ່ງທັງພໍ່ທັງແມ່ ແບ່ງທັງພໍ່ເຖົ້າແມ່ເຖົ້າ ບໍ່ມີຫຍັງ ພີ່ນ້ອງເນາະ ບ່າວນົງຮັບພາລະຫຼາຍໆເດ້ ຄັນຄິດນີ້ບ່າວນົງຊິເປັນບ້າເນາະ ແຕ່ວ່າບ່າວນົງກໍປ່ອຍວາງ ແຕ່ຊ່ອຍຄົນ ຊ່ອຍສ່ຳຊິຊ່ອຍໄດ້ ພີ່ນ້ອງເນາະ ຄັນບ່າວນົງຊິຊ່ອຍໄດ້ ຊ່ອຍເຕັມທີ່ ກະສຳຄັນກໍຄືພັນລະຍາບ່າວນົງ ພີ່ນ້ອງເນາະ ຈິດໃຈເພິ່ນປະເສີດ ພີ່ນ້ອງເອີຍເນາະ ແບບບ່າວນົງຄິດຫຍັງເພິ່ນກະເຮັດຕາມ ພີ່ນ້ອງເນາະ ເຮັດແນວໃດເພິ່ນເຮັດຕາມ ບຸນກຸສົນເພິ່ນວ່າ ຊ່ອຍນ້ອງຊ່ອຍນຸ່ງເຕັມທີ່ ພີ່ນ້ອງເອີຍເນາະ. ໄປເຮັດຢູ່ເຮັດກິນກ່ອນ ພີ່ນ້ອງເອີຍເນາະ ຈັບກ້ອງໃຫ້ລູກ ເຫັນຢູ່ບໍ່ລູກເອີຍ ຈັບກ້ອງໃຫ້ພໍ່ເລີຍ ເອີ ພໍດີເຫັນ ເຮັດຢູ່ເຮັດກິນກ່ອນ ພີ່ນ້ອງ ຊິເອົານີ້ແຫຼະ ແກງ ບໍ່ໄດ້ແກງ ເອົາ ເຈົ້າເດີເນາະ ເບິ່ງ ໃສ່ມະຂາມ ເອາະ ພີ່ນ້ອງເອີຍ ເອາະກະປູກັບນີ້ແຫຼະ ປົ່ນ ເລີຍພີ່ນ້ອງເອີຍເນາະ. ຈັກເອາະຈັກແກງ ອັນດຽວແຫຼະ ເອາະແກງຫັ້ນແຫຼະ. ອອກໃສ່ຂີງ ນີ້ໃສ່ຂີງ ນີ້ ຂີງຫົວໜ້ອຍບໍ່ນີ້? ໂອ້ຍ ຂີງຫົວໜ້ອຍບໍ່ນີ້? ໜ້ອຍແຊບເດ້ພີ່ນ້ອງ. ຂະເນາະເດ້ ເຫັນຢູ່ບໍ່ລູກ? ຈັບເອົາຕິ ມັນສັ່ນເດ້. ລູກສາວຈັບພີ່ນ້ອງ ໃຫ້ລູກສາວເພິ່ນຈັບ. ໃສ່ເນາະ ພຸ້ນຕິລູກ ໄປຢູ່ພຸ້ນ ຈະຊິນັບກົ້ນບໍ່? ບໍ່ເຫັນສັງເດ້ ພຸ້ນນັ່ງຢູ່. ມືກ້ອງກໍໄດ້ເລື່ອງພີ່ນ້ອງເອີຍ ນຳກົ້ນຂີ້ ມືກ້ອງກໍນຳກົ້ນຂີ້ເລີຍ. ເອົາຂະໜໍໃຫ້ພໍ່ໄປ. ຂະໜໍ. ໂອ້ ເຫັນແລ້ວ ນີ້ຂະໜໍ. ພີ່ນ້ອງເອີຍ ຊິຫຼາຍຕາໜ້ອຍໜຶ່ງເດີພີ່ນ້ອງເດີ. ດວງຕາໄປອາບນ້ຳກ່ອນພີ່ນ້ອງ ໄປ. ໃຈໜາວເດ້ ເຫັນບໍ່ລູກ? ອາບນ້ຳກ່ອນໄວ້ ໜາວເດ້. ໂອ້ ລືມຜັກແຍງ ມານະ ພໍໄວ້ຢູ່ນີ້. ໂອ້ຍ ຫອມຂຸຍໆ ໄປເລີຍ. ເຄີຍກິນບໍ່ FC? ໃສ່ຜັກແຍງ ຫອມຂຸຍໆ ຫັ້ນແຫຼະ ຜັກແຍງ ເອາະປາໝົດເທົ່ານັ້ນແຫຼະພີ່ນ້ອງ. ດວງຕາ ມາໃໝ່ຕິລູກ? ຢູ່ໃສຈະປາໃໝ່? ໄປອາບນ້ຳລູກເດີ. ເສັງແລ້ວລະບໍ່ລູກ? ບໍ່ລູກ ເສັງແລ້ວບໍ່? ເອົາໄປໄວ້ ໄປໄວ້ຕູ້ເຢັນເດ້. ມື້ວັນຈັນ ມື້ວັນຈັນມັນຂຶ້ນເຂົາ. ໂອ້ຍ ພົດແຫຼະພີ່ນ້ອງເອີຍ. ນີ້ໃສ່ຜັກຂະແຍງຫອມຂຸຍຢູ່ເລີຍ. ລໍຖ້າບັດນີ້. ໃຜ? ເຮັດຫຍັງ? ຄູບອກວ່າພັກມື້ໜຶ່ງ. ພັກມື້ໜຶ່ງ. ໃຜ? ສະບາຍດີເດີ. ໂດຍ ສະບາຍດີ ພີ່ນ້ອງເອີຍ. ທິດໜຶ່ງພັກ. ໂອ້ ພໍດີງາມເລີຍ ກັບນັ້ນ ໂອ້ ແຊບເລີຍ. ກັບໃສ່ອັນນີ້ ໂອ້ ງາມ ແຊບເລີຍ. ລ້າງດີໆ. ສ່ຳນີ້ບໍ່ ຈະມາພັກເຫຼືອຢູ່ຕູ້ເຢັນ? ສ່ຳນີ້ແຫຼະ. ກັບກະນີ້ລ້າງໝົດນີ້ ຊິກັບໃສ່ເອາະອັນນັ້ນ ພີ່ນ້ອງເອີຍ. ເອາະເອົາ. ລູກໄປອາບນ້ຳຕິລູກ ອາບນ້ຳຕິ. ໂອ້ ເອົາມາບ່ວງເບິ່ງ ເອົາຈອກມາໃຫ້ພໍ່ເລີຍ. ໂດຍ ໂອ້ຍ ຫອມຂຸຍເລີຍ. ຄັນໃໝ່ສົດໆ ພີ່ນ້ອງເອີຍ. ໂອ້ ຕຳມັນ ຄືວ່າຕຳແຊບຂະໜາດໃດ ຕຳອີ່ກຸ້ງນີ້. ໂອ້ ຕອນຍັງນ້ອຍແມ່ບ່າວນົງຕຳໃຫ້ກິນ ພີ່ນ້ອງ. ໂອ້ ສຸດຍອດເລີຍ. ອີ່ກຸ້ງ ອີ່ກຸ້ງແບບທຳມະຊາດເດີພີ່ນ້ອງເດີ. ຊີມກ່ອນ. ໂອ້ຍ ແຊບຢູ່ບໍ່? ແມ່ເພິ່ນຝາກມາໃຫ້ພີ່ນ້ອງເນາະ ແລ້ວກະສາວນິດເພິ່ນຝາກ. ຂອບມຸກຂອບໃຈເດີສາວນິດ ຂອບມຸກຂອບໃຈທາງແມ່ຫຼາຍໆ. ອໍ ສຸດຍອດພີ່ນ້ອງເອີຍ ແຊບ. ແຕ່ກີ້ນີ້ໄປຫາກິນນີ້ ເຮັດກິນຢູ່ແຄມຫ້ວຍເລີຍພີ່ນ້ອງ. ບ່າວນົງມັກເດ້ ເອົາມາແດ່. ຜັກອັນແຫຼະເນາະ ຜັກກັບ ນີ້ ຜັກຫອມນີ້ແຫຼະ. ເອົາ ຈັບກ້ອງພໍເລີຍ. ຫອມແລ້ວແຫຼະລຸ້ນນີ້ ຄືຫອມຜັກກະແຍງເລີຍ. ຄືເຜັດຫອມຜັກກະແຍງເນາະ. ຫອມຜັກກະແຍງ ໄຂ່ໜໍ່ ແກງໜໍ່ໄມ້ ແຊບໆ ພີ່ນ້ອງເອີຍ. ລໍສັກຄູ່ ດຽວກິນເຂົ້າກ່ອນພີ່ນ້ອງເອີຍເນາະ. ມື້ນີ້ກະໄປເຮັດບຸນພີ່ນ້ອງເນາະ ແລ້ວກະເຈີນ້ອງບອງນຳແດ່. ນ້ອງບອງເພິ່ນກະໄປເຮັດບຸນຄືກັນພີ່ນ້ອງເອີຍເນາະ. ບ່າວນົງກະດົນໆເທື່ອເຂົ້າວັດພີ່ນ້ອງເນາະ ເພາະບໍ່ມີເວລາ ບ່າວນົງກະ ແຕ່ວ່າເຮົາກະເຮັດບຸນຄືກັນນັ້ນແຫຼະ ໄປຊ່ອຍເຫຼືອສັງຄົມ ຊ່ອຍເຫຼືອຄົນທຸກຄົນຍາກ ກະເຮັດບຸນຄືກັນພີ່ນ້ອງເນາະ. ແຕ່ວ່າເຂົ້າວັດເຂົ້າວານຳແດ່ພີ່ນ້ອງເນາະ ບ່າວນົງກະດົນໆເທື່ອໜຶ່ງ. ດຽວນີ້ເພິ່ນບອກກະເຂົ້າວັດຢູ່ວັດບ້ານເອງພີ່ນ້ອງເນາະ. ບອກກະໄປໄກແດ່ໜ້ອຍໜຶ່ງອີກພີ່ນ້ອງເນາະ. ບ່າວນົງຊິເຫັນວັດຢູ່ໃສກະຊິຖວາຍປັດໄຈພີ່ນ້ອງເນາະ ເລັກໆນ້ອຍໆ ເກີນມາແສນໜຶ່ງສອງແສນ ແລ້ວແຕ່ບ່າວນົງມີສັດທາ ເກີນວ່າຈິດໃຈຢາກຊ່ອຍພີ່ນ້ອງເນາະ ສາສະໜາພຸດ ພີ່ນ້ອງເອີຍເນາະ. ເກີນວ່າໂຕໃດບ່າວນົງເຂົາເຫັນ ເກີນບ່າວນົງເຫັນເຂົາເຮັດອັນໃດ ບ່າວນົງກະຊິຍື່ນມືໄປຊ່ອຍໂລດເນາະ ເລື່ອງວ່າໃນວັດໃນວານີ້ເນາະ. ຖ້າເຫັນເງິນ ເກີນວ່າຊື້ເລັກໆນ້ອຍໆແຫຼະ ສ່ຳເທົ່າທີ່ແຮງບ່າວນົງມີພີ່ນ້ອງເນາະ. ເຮັດກິນ ພັນລະຍາເພິ່ນຢາກເຂົ້າແຮງພີ່ນ້ອງ ມື້ນີ້ບໍ່ໄດ້ກິນເຂົ້າໝົດມື້. ໄດ້ ບໍ່ຈັກເດ້ ດວງຕາເຈົ້າບໍ່ປະນີ້ລູກ ບໍ່ ເຈົ້າບໍ່ປະ ປະ ຖາມນ້ອງເບິ່ງ ນ້ອງເບິ່ງ ຂ້ອຍຢ້ານເຂົາຖິ້ມແຕ່ດົນແລ້ວເດ້ເວີຍ. ບໍ່ເອົາໄດ໋ ບໍ່ກິນໄດ໋ ຖິ້ມ ຖິ້ມ ໄປຊັ້ນ ໝາກັດຢ້ານຫັ້ນ ຖິ້ມ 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 ໄປຖິ້ມນາ. ສະໜ້ອຍໄປຊື້ໃຫ້ກິນ. ຖິ້ມ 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 ບໍ່ມີດອກແບບນີ້ ມີ ຊັ້ນບໍ່ມີ ຢູ່ຮ້ານ. ອຸກ ພີ່ນ້ອງເອີຍເນາະ ນຳພັນລະຍາບ່າວນົງ ເພິ່ນຢາກກິນເຂົ້າຕົ້ມພີ່ນ້ອງເນາະ ເຂົ້າອັນນັ້ນ ເອີ້ນວ່າເຮັດຂະໜົມຫັ້ນນະ ເຂົ້າຕົ້ມ ເອີ້ນວ່າຫໍ່ໆໃສ່ຫຍັງ ເອີ້ນວ່າໃບຕອງກ້ວຍຫັ້ນແຫຼະ ແບບຂອງມັກເພິ່ນເລີຍ ຂອງໂປດພີ່ນ້ອງ. ໂອເຄ ສຸກແລ້ວພີ່ນ້ອງເນາະ ໄປ ດວງຕາຈັບກ້ອງໃຫ້ພໍ່ລູກ ບໍ່ໄດ້ຫິວເຂົ້າເລີຍ ໂດຍ ໄປ ຮຽບຮ້ອຍ ແຊບໆໂລດນາ. ເອີຍ ອີກຸ້ງໂຕນີ້ ມັນຍັງ ມັນຈະມີຢູ່ປະເທດລາວ. ອ້າວ ອີກຸ້ງອັນນີ້ແຫຼະ ເຮົາບໍ່ແມ່ນ ມັນໃຫຍ່ເປັນໄວບໍ່? ບໍ່ແມ່ນຢູ່ປະເທດໄທເດ້. ມັນໃຫຍ່ໄວໄດ້ບໍ່? ຢູ່ປະເທດໄທມີທະເລຊິໃຫຍ່ ປະເທດລາວຊິມີກຸ້ງນ້ອຍພີ່ນ້ອງ. ກຸ້ງໃຫຍ່ບໍ່ໄຫວ ບໍ່ມີແຫຼະ ຫາກຸ້ງໃຫຍ່ນີ້ຍອມແຫຼະ ປະເທດລາວ. ຢູ່ປະເທດລາວ 50 ປີກໍບໍ່ເຫັນແລ້ວ. ເຫັນຢູ່ດອກ ເຂົາລ້ຽງຫັ້ນເດ້ລູກ ບ່ອນເຂົາລ້ຽງຫັ້ນຊິເຫັນ. ຖ້າເຮົາບໍ່ ຖ້າບໍ່ມີບ່ອນລ້ຽງ 50 ປີ 20 ປີກໍບໍ່ຖືກ. ບໍ່ເຫັນ ຕ້ອງໄດ້ໄປລ້ຽງຫັ້ນນະ. ເຮົາຊື້ຢູ່ໄທຕໍ່. ໂອ້ ແຊບໆ ພີ່ນ້ອງເອີຍ. ຫິວເຂົ້າ ບໍ່ໄດ້ກິນເຂົ້າ ກິນເຂົ້າແຕ່ຕອນເຊົ້າ ຕອນທ່ຽງເນາະ ກິນເຂົ້າເຊົ້າແລ້ວຕອນ 4-5 ນາທີ. ກິນເຂົ້າເຊົ້າຊື່ໆ ພີ່ນ້ອງ. ນາງເອີຍ ນາງ ກິນເຂົ້າ ລຸກມາ. ເປັນຕາແຊບເດີ. ໂອ້ ມາ ລຸກໆ ກິນເຂົ້າ ກິນເຂົ້າກິນຢາ. ລຸກກິນເຂົ້າເດີ. ໂອ້ ພີ່ນ້ອງເອີຍ ນ້ອງກະຊິເວົ້າແຫຼະ ເຮົາຊິ ທຸກສິ່ງທຸກຢ່າງປ່ອຍວາງເນາະ ຄືບ່າວຕຽງເພິ່ນກະຍັງແມ່ອີກ ພີ່ນ້ອງເນາະ ເຈັບ. ຄັນເຮົາຄຶດຫຼາຍນີ້ກະເຮັດຫຍັງບໍ່ໄດ້ ພີ່ນ້ອງເອີຍເນາະ. ຄັນເຮົາຄຶດນັ້ນຄຶດນີ້ ຄຶດນັ້ນຄຶດນີ້ ເຮົາຕ້ອງປ່ອຍວາງນຳແດ່ ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງກໍປ່ອຍວາງ ຖ້າບໍ່ປ່ອຍວາງນີ້ ບ່າວນົງບໍ່ໄດ້ເດ້ເນາະ. ເຮົາຕ້ອງສຶກສາທຳມະນຳແດ່ ບ່າວນົງ. ນາງ ໄປ ກິນຢາກ່ອນເດີ ຢາຕອນ ຍິນບໍ່? ຢາຕອນນັ້ນກ່ອນເດ້ ໄປ ພີ່ນ້ອງເອີຍ. ໂທ້ ໂອ້ ເອວານອນ ເອວານອນ ພີ່ນ້ອງເອີຍ. ມັນບໍ່ໃຫ້ ມັນໂຊໃຫ້ແມ່. ເບິ່ງມັນ ເອວານອນ ເຫັນຢູ່ບໍ່? ແຈ້ງຢູ່ບໍ່? ຈ້ະ ຈ້ະ ຕອນນີ້ຈະແຈ້ງຢູ່. ໃສແມ່ເດ້? ກິນເຂົ້າ ແມ່ ພໍ່ເດ້ ມາ ຕຳແຈ່ວ ມາເດີ ມາເດີ ກິນເຂົ້າເດີ ພີ່ນ້ອງເອີຍ. ມາກິນເຂົ້ານຳກັນເດີ. ແຊບ ປີລະເທື່ອໄດ້ກິນ. ເອີ ໄດ້ປີລະເທື່ອ ນີ້ແຫຼະ. ມາເດີ ມາເດີ ກິນເຂົ້າເດີ ພີ່ນ້ອງເດີເນາະ. ເວລານອນແລ້ວ ພີ່ນ້ອງເອີຍ. ໂອ້ຍ ພີ່ຊ້າງ ເຈັບນະ ຄັນຢານັ້ນ. ວິນຫົວບໍ່? ຫື? ຍັງວິນບໍ່? ວິນແຮງບໍ່? ເປັນຈັ່ງໃດ? ເທາະໃຫ້ກິນ ແລ້ວຍັງກິນ. ເອົາ ຊິກິນຫຍັງຫັ້ນບໍ່? ຫື? ສະບາຍດີນະ. ຮະ? ເອົາໂລດ ເອົາໂລດ. ກິນເຂົ້າຊື່ ໆ. ມັນບອກກິນເຂົ້ານັ້ນບໍ່? ເຂົ້າເຈົ້າບໍ່? ເອີ. ເອົາຖ້ວຍໃຫ້ອ້າຍໄປ. ໂດຍ. ຮະ? ໄວ ໆ ພໍລະ ໄວໆ ຮະເລີຍ. ບໍ່ກິນໄຂ່ບໍ່? ນະ? ຄົບເລີຍ. ກິນແຕ່ເຂົ້າເຈົ້າ. ໄຂ່ ມາຕົ້ມໄຂ່. ນີ້ໄຂ່ໃຫ້ອ້າຍນ້ອງຈະຕົ້ມ ຫຼານຈະຕົ້ມ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ ພີ່ນ້ອງເອີຍເນາະ ມື້ໜຶ່ງ ກະຄລິບນີ້ກໍມີຫຍັງຫຼາຍ ພີ່ນ້ອງເນາະ ກິນເຂົ້າສາມັກຄີກັບພໍ່ກັບແມ່ ແລ້ວກະຫຼັງຈາກມາແຕ່ທຳບຸນທຳທານ ພີ່ນ້ອງເນາະ. ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງເດີເນາະ. ກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຊົມ ພີ່ນ້ອງເນາະ ຄລິບບ່າວນົງແຕ່ຕົ້ນຈົບຄລິບ ກະບໍ່ຂ້າມໂຄສະນາ ກະຂໍຂອບໃຈຫຼາຍ ພີ່ນ້ອງເນາະ. ກະຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງເໝິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ໄປ ບາຍບາຍ.